ທ່ານຜູ້ຊົມທີ່ເຄົາລົບ, ໃນທ່າມກາງບັນຍາກາດຂອງການໄຂສົກຮຽນໃໝ່ 2025-2026 ແລະ ໃນຕອນເຊົ້າຂອງວັນທີ 16 ກັນຍາ 2025 ຢູ່ໂຮງຮຽນສອນພາສາສອງພາສາ ລາວ-ຫວຽດນາມ ຫຼື ຫງວຽນຢູ ໄດ້ຈັດພິທີເປີດສົກຮຽນໃໝ່ ສົກຮຽນ 2025-2026 ຂຶ້ນຢ່າງເປັນທາງການ. ໂຮງຮຽນສອນພາສາລາວ-ຫວຽດນາມ ຫງວຽນຢູ ຈັດພິທີເປີດສົກຮຽນໃໝ່ປີ 2025-2026 ເຂົ້າຮ່ວມມີທ່ານເອກອັກຄະລັດຖະທູດຫວຽດນາມປະຈຳລາວ ຫງວຽນມິງເຕີມ, ຕົວແທນຈາກກະຊວງສຶກສາທິການ ແລະ ກິລາລາວ, ສະມາຄົມຊາວຫວຽດນາມປະຈຳນະຄອນຫຼວງວຽງຈັນ, ພະນັກງານ, ຄູອາຈານ ແລະ ພໍ່ແມ່ຜູ້ປົກຄອງນັກຮຽນເຂົ້າຮ່ວມ. ພິທີເລີ່ມຕົ້ນດ້ວຍການສະແດງສິລະປະວັນນະຄະດີຂອງນັກຮຽນ ຜ່ານບັນດາບົດເພງທີ່ສັນລະເສີນບ້ານເກີດເມືອງນອນ, ປະເທດຊາດ ແລະ ນ້ຳໃຈມິດຕະພາບຫວຽດນາມ-ລາວ ທີ່ມີມູນເຊື້ອອັນດີງາມ, ພ້ອມກັນກ້າວສູ່ສົກຮຽນໃໝ່. ທ່ານນາງ ສີວັນເຮືອງ ເພັງຄຳໄມ ຜູ້ອຳນວຍການໂຮງຮຽນສອນພາສາລາວ-ຫວຽດນາມ ຫງວຽນຢູ ໃຫ້ຮູ້ວ່າ ສົກຮຽນຜ່ານມາ ຄູອາຈານ ແລະ ນັກຮຽນ ສາມາດບັນລຸໄດ້ບັນດາຜົນງານທີ່ພົ້ນເດັ່ນ, ຄຸນນະພາບການສຶກສານັບມື້ນັບໄດ້ຮັບການພັດທະນາ. ສຳລັບສົກຮຽນໃໝ່, ໂຮງຮຽນຍັງສືບຕໍ່ປັບປຸງຄຸນນະພາບລວມ, ເພີ່ມທະວີການສິດສອນພາສາຫວຽດ, ສ້າງສະພາບແວດລ້ອມແຫ່ງການຮຽນຮູ້ ສີຂຽວ, ສະອາດ, ສວຍງາມ ແລະ ປອດຢາເສບຕິດ. ໃນໂອກາດນີ້, ສະຖານທູດຫວຽດນາມປະຈຳລາວ ແລະ ບັນດາວິສາຫະກິດຫວຽດນາມ ໄດ້ມອບຂອງຂວັນ ແລະ ອຸປະກອນການຮຽນໃຫ້ນັກຮຽນທີ່ຮຽນດີ, ຮຽນເກັ່ງ, ທີ່ມີຄວາມຫຍຸ້ງຍາກ, ຖືເປັນກຳລັງໃຈເພື່ອໃຫ້ເຂົາເຈົ້າກ້າວໄປສູ່ເສັ້ນທາງການສຶກສາຮ່ຳຮຽນຢ່າງໝັ້ນຄົງ. ພິທີເປີດສົກຮຽນໃໝ່ ເປັນການສະແດງໃຫ້ເຫັນເຖິງສາຍພົວພັນມິດຕະພາບທີ່ເປັນມູນເຊື້ອ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ. ໂຮງຮຽນສອນພາສາລາວ-ຫວຽດນາມ ຫງວຽນຢູ ນອກຈາກເປັນສະຖານທີ່ໃຫ້ຄວາມຮູ້ແລ້ວ, ຍັງເປັນແຫຼ່ງບຳລຸງກໍ່ສ້າງຄຸນສົມບັດ, ສິນທຳປະຕິວັດ, ຄວາມຮັກແພງບ້ານເກີດເມືອງນອນໃຫ້ໄວໜຸ່ມ. ໃນຕອນບ່າຍຂອງວັນດຽວກັນ, ໂຮງຮຽນໄດ້ຈັດວັນເຊີດຊູພາສາຫວຽດ ທີ່ເຕັມໄປດ້ວຍບັນຍາກາດອັນສົດຊື່ນ, ໂດຍມີທີມເຂົ້າຮ່ວມສາມທີມຄື ທີມແຊນຫົງ, ທີມຈຳປາ ແລະ ທີມລາວຫວຽດ. ກິດຈະກຳດັ່ງກ່າວຖືເປັນສ່ວນໜຶ່ງໃນການຍົກສູງຄວາມຮັບຮູ້ ແລະ ຢືນຢັນບົດບາດຂອງພາສາຫວຽດໃນປະຊາຄົມຊາວຫວຽດນາມທີ່ກຳລັງອາໄສຢູ່ລາວ, ພ້ອມທັງຊຸກຍູ້ສາຍພົວພັນມິດຕະພາບ ແລະ ການແລກປ່ຽນວັດທະນະທຳລະຫວ່າງສອງປະເທດ. ການແຂ່ງຂັນໄດ້ແບ່ງອອກເປັນສາມຮອບທີ່ໜ້າຕື່ນເຕັ້ນ, ໂດຍມີການຖາມຕອບກ່ຽວກັບປະຫວັດສາດ, ວັດທະນະທຳ, ພາສາຫວຽດ, ປະເທດຊາດ ແລະ ປະຊາຊົນຫວຽດນາມ ແລະ ລາວ, ປະທານໂຮຈິມິງ, ເປັນຕົ້ນແມ່ນສາຍພົວພັນມິດຕະພາບທີ່ເປັນມູນເຊື້ອອັນຍິ່ງໃຫຍ່ລະຫວ່າງສອງປະເທດ. ກິດຈະກຳນີ້ເປັນການປະກອບສ່ວນໃນການເຊີດຊູນຳໃຊ້ພາສາຫວຽດຢູ່ລາວ, ທັງເປັນໂອກາດເພື່ອໃຫ້ນ້ອງນັກຮຽນໄດ້ສະແດງຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບວັດທະນະທຳ, ປະຫວັດສາດ ແລະ ສາຍພົວພັນອັນສະໜິດສະໜົມລະຫວ່າງສອງຊາດ, ເປັນການຊຸກຍູ້ໃຫ້ແກ່ນ້ອງນັກຮຽນກ້າວເຂົ້າສູ່ສົກຮຽນໃໝ່ດ້ວຍຄວາມໝັ້ນໃຈ ແລະ ພ້ອມພັດທະນາຕົນເອງ.